ຊົນ ເຂົາໃຫ້ປະຊາຊົນເຂົ້າໃຈ. ຝຣັ່ງນີ້ເຂົາກໍລຳບາກ, ລັດຖະບານເຂົາເຮັດນັ້ນລຳບາກ ເພາະປະຊາຊົນຝຣັ່ງມີຈຳນວນໜຶ່ງມີແຕ່ອອກມາຕໍ່ຕ້ານ ບໍ່ຢາກໃຫ້ຊ່ອຍສົງຄາມ. ແຕ່ວ່າລັດຖະບານຝຣັ່ງ ປະທານາທິບໍດີຝຣັ່ງນັ້ນສູ້ ເຫັນບໍ່ລະ? ຕ້ອງເພື່ອປະຊາທິປະໄຕ, ຕ້ອງເພື່ອໂລກທີ່ມີຄວາມເປັນທຳ, ບໍ່ແມ່ນຈະເອົາໄປມອບໃຫ້ຄືກັນກັບໂດນັລ ທຣຳຢາກເຮັດ. ໂດນັລ ທຣຳລາວຢາກເຮັດນັ້ນ ດຽວນີ້ເລື່ອງທີ່ລາວເຮັດໄປນັ້ນ ທີ່ລາວລົ້ມເຫຼວທີ່ສຸດກໍແມ່ນຢູເຄຣນນີ້ແຫຼະ. ລາວລົ້ມເຫຼວ, ລາວເສຍທີ່ສຸດ ຍ້ອນຄອບຄົວລາວໄປມີການພົວພັນກັບວິດກອບນີ້ແຫຼະ. ບາດນີ້ສົງຄາມເວເນຊູເອລາ, ບາດນີ້ກັບມາສົງຄາມເວເນຊູເອລາ, ອັນນີ້ກໍຖືກສອບອີກ. ຊິເຮັດກໍບໍ່ເຮັດ, ຊິທຳກໍບໍ່ທຳ, ອັນນີ້ກໍແກ່ຢູ່ນີ້ ຖືກສອບອີກ. ແຕ່ວ່າຂ້າພະເຈົ້າຢາກໃຫ້ເວເນຊູເອລານີ້ປ່ຽນແປງ, ເພາະເວເນຊູເອລານັ້ນເປັນຄອມມິວນິດ, ເປັນຜະເດັດການ. ຖ້າທຳແລ້ວຊະນະເວເນຊູເອລານີ້ ບາງເທື່ອລາວມີເສິກຫຼາຍດ້ານ, ລາວກໍຢາກເອົາປະຕານັ້ນໃຫ້ໜ້າທີ່ຢູໂຣບ. ເຫັນບໍ່ລະ? ປະໜ້າທີ່ນັ້ນໃຫ້ຢູໂຣບ. ແລະ ສຳລັບອາເມລິກາໃຕ້ນີ້ ອາເມລິກາເຮັດ. ເອັນ ເຊວິສ ຢ່າໄປສົນໃຈແລະເຈົ້າໜ້າທີ່ຫັ້ນນາ. ເຈົ້າຊິມາເວົ້າເລື່ອງເຈົ້າໜ້າທີ່ອີ່ຫຍັງກະດັກກະເດຍໄດ໋ນີ້. ເຈົ້າໜ້າທີ່ກໍບໍ່ໄດ້ເຮັດຫຍັງແລ້ວ ກໍແລ້ວລະ. ໄປໃຫ້ຄວາມສຳຄັນມັນຫຍັງກະດັກກະເດຍ? ມັນຊິເຮັດຫຍັງເນາະ? ບໍ່ໄດ້ເຮັດຫຍັງເນາະ. ດາບາດນີ້ພີ່ນ້ອງ ເອົ້າ ມັນຈັບໄປເຮັດຫຍັງ? ມັນຊິຈັບໄປເຮັດຫຍັງ? ມັນຊິໄປປີ້ງກິນ? ມັນຊິຈັບໄປເຮັດຫຍັງ? ຈັບກໍບໍ່ມີຫຍັງ, ມັນບໍ່ໄດ້ມີຫຍັງ. ເຮົາກໍຕ້ອງສະຫຼາດຕົວະ, ບໍ່ໄດ້ເຮັດຫຍັງ. ຊິໄປກະຕາກໃຫ້ເຂົາຢ້ານອີ່ສັງ? ໃຫ້ຄົນຢ້ານອີ່ສັງ? ມັນຢາເສບຕິດເດ້ ຄືບໍ່ເຫັນຢ້ານຊະ? ຄືມາກິນຂາຍທົ່ວບ້ານທົ່ວເມືອງ? ຄືມາປະເຈີດປະເຈີ ກິນກະທ່ອມເດ້ ບໍ່ເຫັນຢ້ານ? ເຈົ້າໜ້າທີ່ມາຫາຊື່ໆກໍຢ້ານແລ້ວ. ມັນມີຫຍັງ? ແລ້ວພວກເຈົ້າກິນກະທ່ອມເດ້ຊະ? ພວກເຈົ້າຂີ້ລັກເດ້ຊະ? ມັນກໍເປັນແບບນັ້ນແຫຼະ. ບັດພວກເຈົ້າຂີ້ລັກຂີ້ໂກງກັນເດ້ຊັ້ນ ພວກເຈົ້າຄືບໍ່ເຫັນຢ້ານ? ຄືບໍ່ເຫັນຢ້ານ? ບັດໄປຄ້າຢາເສບຕິດເດ້ ພວກເຈົ້າຄືບໍ່ເຫັນຢ້ານ? ເອົາເນາະພີ່ນ້ອງ. ດັ່ງນັ້ນເວເນຊູເອລານີ້ ຖ້າວ່າໂດນັລ ທຣຳຊິເຮັດກະເຮັດແຫຼະ, ຄັນບໍ່ເຮັດນີ້ກໍໝາຍວ່າເສຍເບິດ. ລາວຊິອ່ອນແອລົງຕັ້ງແຕ່ນີ້ ແຕ່ປີໃໝ່ໄປ ຄັນລາວບໍ່ເຮັດນະ. ມີໂອກາດດຽວທີ່ຈັດການເວເນຊູເອລາໃຫ້ມັນສຳເລັດຊະ. ຊິເຮັດກໍເຮັດຊະ. ແກ່ຍາວໄປດົນເທົ່າໃດ ເຈົ້າແຮ່ງເສຍງົບປະມານໄປຫຼາຍເທົ່ານັ້ນ ແລະ ບັນຫາມັນຊິລຸມເລົ້າເຈົ້າ. ແຕ່ເຮົາກໍຊ່ອຍລາວບໍ່ໄດ້ດອກ. ຄົນຢ້ານຄັນເວົ້າ ມັນກະຈັບເອົາ. ເຂົາເຈົ້າບໍ່ຕ້ອງເວົ້າ ກໍຍັງວ່າບໍ່ຕ້ອງປາກ. ເຮົາກໍຕ້ອງສະຫຼາດຕົວະ. ພັດຊິໄປເວົ້າເຮັດຫຍັງ? ບໍ່ໄດ້ໃຫ້ເວົ້າ. ລັກຟັງຊື່ໆ ຍັງວ່າບໍ່ໄດ້ໃຫ້ເວົ້າ. ຢາກເຮັດລະເຮັດໂລດ ບໍ່ຕ້ອງເວົ້າ. ຊິໄປເວົ້າເຮັດຫຍັງ? ໂອ້ ກໍຍັງບອກແລ້ວ ບອກຢູ່ທຸກມື້ວ່າບໍ່ຕ້ອງເວົ້າ ບໍ່ຕ້ອງປາກ ຍັງວ່າ ປິດປາກໄວ້ ກະຊິບໃສ່ພີ່ນ້ອງຟັງຕໍ່ກັນໄປ ຈົບ ເຂົາຟັງເອງ. ສະຫຼາດແດ່. ຊິໄປປາກໂປ້ງວ່າຟັງຜູ້ນັ້ນເດີ ນີ້ເດີ ມັນກໍຊິໄດ້ຊັ້ນບໍ? ຮະ? ບອກໃຫ້ເບິດແລ້ວ ວິທີໃດກໍໄດ້. ເປັນຄົນຕ້ອງສະຫຼາດແດ່ໜ້ອຍໜຶ່ງ ຕ້ອງມີສະໝອງໜ້ອຍໜຶ່ງ ມັນຈັ່ງໄດ້. ເຮັດຄືລຸງນີ້ຢູ່ນຳເຂົານະ ເຂົາບໍ່ໄດ້ຮູ້ເດ້ວ່າລຸງຕ້ານເຂົາໃດ໋. 5 ປີທີ່ລຸງຢູ່ນຳນະ ເຂົາບໍ່ໄດ້ຮູ້ໃດ໋. ໄປໂສກັນເຮັດຫຍັງລະ? ພວກເຈົ້າບໍ່ສະຫຼາດອີກເຈົ້າ. ລຸງຢູ່ນຳມັນ 5 ປີບໍ່ເຫັນຈັບ, ຍ້ອງຊ້ຳອີກ ໄດ້ໃບຍ້ອງຍໍຫົກໃບພຸ້ນ. ທຳທີ່ແທ້ປືນລຸງຊິປິ່ນໃສ່ມັນຢູ່ຕະຫຼອດເວລາ. ເຫັນບໍ່ລະ? ບໍ່ເຫັນຈັບ, ຍ້ອງຍໍຊ້ຳອີກ. ເຈົ້າຕ້ອງເຂົ້າໃຈ, ເຈົ້າຕ້ອງສະຫຼາດ, ສະບາຍດີຈອນ. ຕ້ອງມີວິທີ ເອົາທາງຫຼັງມັນພຸ້ນ, ມັນເຜີພຸ້ນ. ທີ່ມັນຈັບ, ມັນຈັບຢູ່ເບິດມື້. ໃຫ້ມັນຈັບຫຳມັນເດ, ຄັນມັນຢາກຈັບຫຼາຍກໍໄດ້. ຂ້ອຍກໍວ່າພວກເຈົ້າບໍ່ເຂົ້າທ່າແລ້ວ ພວກເຈົ້ານີ້ນະ. ມັນຈັບບໍ່ເບິດດອກ, ຄົນເບິດບ້ານເບິດເມືອງເຂົາຟັງນັ້ນນະ, ເບິດປະເທດເຂົາຟັງນະ. ຄັນມັນຢາກຈັບແຮງແລ້ວກໍມັນປິດອິນເຕີເນັດເບິດບ້ານເບິດປະເທດ ບໍ່ຕ້ອງໃຊ້, ໃຫ້ມັນປິດເບິດ. ປິດອິນເຕີເນັດເບິດປະເທດຫັ້ນ ໃຫ້ມັນມືດເບິດ ເບິດປະເທດຫັ້ນນະ ບໍ່ຕ້ອງເບິ່ງ. ສະບາຍດີນ້ອງຈັນທະວີນະ. ເລື່ອງເຂົ້າຖ້ຳນີ້ ຖ້າຈັດການເວເນຊູເອລາໄດ້ ກໍຊິເຣກົບປັງເຊໜ້ອຍໜຶ່ງເນາະ. ດັ່ງນັ້ນ ມາເຫດການທາງພວກເຮົານີ້ ຂ່າວນີ້ມາແຮງ. ເຈົ້າເປັນຄົນເປົ່າເອງ, ເຈົ້າເວົ້າບໍ່ຢຸດຈັກເທື່ອນະ ເອັນຊີວິດ. ບໍ່ແມ່ນບໍ່ ເຈົ້າບໍ່ໄປຮັບໃຊ້ເຂົາ ເຈົ້າເຮັດແບບນັ້ນນະ. ມາເວົ້າຢູ່ນີ້ ຂ້ອຍນັບເບິ່ງນີ້ຈັກນາທີແລ້ວ ຂ້ອຍເບິ່ງເຈົ້າຂຽນຄຳເກົ່ານີ້ນະ. ກໍແປວ່າເຈົ້າບໍ່ສະຫຼາດ, ເຈົ້າເອົາຂ່າວນີ້ມາ ສະແດງວ່າເຈົ້ານັ້ນປ່ອຍຂ່າວຂອງມັນ. ບໍ່ໄດ້ຍິນ ບໍ່ຮູ້ ບໍ່ຈັກ ບໍ່ເຫັນ ແລ້ວກໍແລ້ວແຫຼະ. ອັນນີ້ເພິ່ນວ່າຂ່າວນີ້ມາແຮງ. ຈັກໜ້ອຍລະຂ້ອຍແບນເຈົ້າຊ້ຳຫັ້ນນະ. ຂ້ອຍບອກເຈົ້າແລ້ວ ເຈົ້າຍັງບໍ່ຈັກ. ເຈົ້າເອົາຂ່າວມາໂຄສະນາຊວນເຊື່ອວ່າລັດຖະບານຊິຈັບແມ່ນບໍ່ນີ້? ເວົ້າແຕ່ຄວາມເກົ່າຫັ້ນນະ, ເຈັບ ມັນຊິຈັບ ມັນຊິຈັບ ມັນຊິຈັບຢູ່ຫັ້ນນະ. ເຮົາບອກແລ້ວຍັງບໍ່ມີສະໝອງຫຍັງວະ. ຄົນມີສະໝອງນະ ເຂົາເວົ້າຄຳດຽວ ກໍບໍ່ຕ້ອງເວົ້າຫຼາຍ. ບາດນີ້ສະພາບທີ່ມັນຈະຊ່ອຍເຮົາແມ່ນຫຍັງ? ສະພາບທີ່ມັນຈະຊ່ອຍເຮົານີ້ ກ່ຽວກັບຖ້ຳ ແຕ່ກໍຕ້ອງລໍຕໍ່ໄປ. ແມ່ນ ກໍບໍ່ໄດ້ຕົກໃຈດອກວ່າຖ້າຖ້ຳຢູ່ຫຼືບໍ່ຢູ່ນັ້ນນະ, ເຮົາບໍ່ໄດ້ຕົກໃຈເດີ້. ອາເມລິກາມັນຂຶ້ນກັບຄວາມໝັ້ນຄົງຂອງໂລກ ຂອງອັນນັ້ນພຸ້ນນະ ນ້ອງຈັນທະວີ. ທ້າວທຳນີ້ລາວເປັນຫຍັງ? ລາວມີບັນຫາເລື່ອງຜົນປະໂຫຍດທັບຊ້ອນ ມັນມີບັນຫາ. ເຮົາກໍມັກລາວຢູ່ ມັກຢາກໃຫ້ລາວເຮັດສົງຄາມກັບພວກຈີນນີ້ນະ. ສະບາຍດີ ດີໄຊ ທັນດີ. ແຕ່ວ່າລາວມີກຸສເນີກັບອັນວິດກອບນີ້ນະ ລຸງຊັງແຮງແຫຼະນີ້ ຊັງແຮງຫຼາຍເດ້ ຊັງໂຕນີ້ແຫຼະ ຊັງສອງຄົນອັນນີ້. ຄົນທີສາມກໍແມ່ນ ເຈດີແວນນີ້ ບໍ່ມັກກະແທ້ ບໍ່ຖືກຊະຕາກັບລຸງ. ໃນທີມງານຂອງທຳບໍ່ຖືກຊະຕາ. ຊິເວົ້າແນວໃດກໍບໍ່ເວົ້າ ບໍ່ຖືກຊະຕາແຕ່ມື້ນັ້ນພຸ້ນແຫຼະ. ສະບາຍດີ ວັນທິງໂທໂນ. ມັນຜິດພາດໃນການກະທຳນະ ວຽກມັນໄດ້ມາແລ້ວນະ. ເລືອກໄດ້ເປັນປະທານາທິບໍດີກໍເລືອກມາໄດ້ເຕັມແລ້ວນະ ໄດ້ເປັນນາຍແລ້ວນະ ມີອຳນາດແລ້ວນະ ໃຊ້ບໍ່ເປັນນະ. ຖ້າໄດ້ອຳນາດແລ້ວນະ ນຸ້ມນວນລົງ ຊອບລົງ ແຕ່ວ່າເຮັດ ທັງເຮັດ ເຮັດ ແຕ່ຊອບລົງ ໃນການສື່ສານ ເລື່ອງ communication ສຳຄັນ. ທຸກຢ່າງລຸງເວົ້າຖືກ ແຕ່ພັກລັດບໍ່ໄດ້ກ່ຽວກັນນະ ຫຍັງວະ ເຮົາບໍ່ໄດ້ແຄພັກລັດ ເຊີວິສ. ພາກລັດບໍ່ແມ່ນພໍ່ແມ່ນແມ່ເຮົາ ເຈົ້າບໍ່ເຂົ້າໃຈຕິ? ແມ່ນແລ້ວ ແຕ່ວ່າເຈົ້າເອົາອັນ business ຂອງເຈົ້າມາປົກຄອງປະເທດຫັ້ນນະ ບໍ່ໄດ້ເດ້. ເຈົ້າຕ້ອງຖິ້ມຫົວໂຂນທີ່ເປັນ businessman ຫັ້ນນະ ຕ້ອງຖິ້ມໄວ້ເດ້. ເຈົ້າຕ້ອງບໍລິຫານປະເທດເດ້. ຄັນເຈົ້າມາ ເຈົ້າເຮັດຄືບໍລິສັດນີ້ນະ ນ້ອງລັດດາວອນ ຖ້າເປັນບໍລິສັດ ຖ້າເຈົ້າເປັນນັກບໍລິຫານບໍລິສັດດີ ເຈົ້າຈັ່ງຢູ່ໃນບໍລິສັດ. ຄັນເຈົ້າລາອອກຈາກບໍລິສັດແລ້ວມາເປັນນັກການເມືອງ ນັກການປົກຄອງ ເຈົ້າກໍຕ້ອງເປັນນັກການເມືອງການປົກຄອງ. ຖ້າເຈົ້າບໍ່ມີຄວາມເໝາະສົມໃນການປົກຄອງ ເຈົ້າກໍຖືກໄລ່ອອກເນາະ. ອັນນີ້ກໍເປັນກົງກຳກົງກຽນຂອງມັນ. ເຮົາມັກຢູ່ຄົນ ແຕ່ຄົນມັນໄປບໍ່ໄດ້. ເຫັນບໍ່? ມັນໄປບໍ່ໄດ້ ເພາະວ່າມັນອອກຈາກຫຼັກ ຈາກຫຼັກຂອງອາເມລິການັ້ນແຫຼະ. ເຮົານີ້ມັກປະຊາທິປະໄຕ ມັກເສລີພາບ ມັກ freedom ມັກ democracy ເນາະ. ຄັນພື້ນຖານ democracy ໃນອາເມລິກາຖືກຂາຍເປັນ business ໄປແລ້ວ ເຮົາກໍບໍ່ເອົາ ເຮົາບໍ່ເອົາເດ້. ດັ່ງນັ້ນ ເຮົາຕ້ອງໄປຕາມກະແສນີ້ ເຮົາຕ້ອງຢືນຕາມນີ້. ຄືສົມມຸດອ້າຍນີ້ເປັນພໍ່ຄ້າ ແຕ່ໄປວັດນີ້ ເຮົາກໍຊິໄປຄ້າຢູ່ວັດ ອ້າຍບໍ່ຄ້າເດ້. ຄັນໄປວັດຕ້ອງໄປໄຫວ້ ໄປນົບ ໄປຖືສິນ ເຫັນບໍ່? ຄັນຄ້າກໍອອກຈາກວັດມາຈັ່ງໄປຄ້າ ຕ້ອງເປັນແນວນັ້ນ. ຕ້ອງສວມບົດບາດແຕ່ລະບົດບາດເນາະ. ແຕ່ວ່າທ້າວທຳລາວຫຼົງທີ່ ລາວຫຼົງ ອາດຈະຫຼົງທາງກໍໄດ້ເດ້. ລາວເຖົ້າແລ້ວກໍບໍ່ຕິລາວ ລາວ 80 ແລ້ວເດ້. ລາວໄດ້ອຳນາດມາ ລາວ 80 ເດ້. ພາກລັດມີແຕ່ເຈົ້າວ່າເຈົ້າບໍ່ດີ ແຕ່ເຮົາເບິ່ງວ່າເຈົ້າດີ. ເອົ້າ ກໍຍັງວ່າຄູ່ຕົງກັນຂ້າມເຂົາ ເຈົ້າຊິໄປບັງຄັບພາກລັດໃຫ້ມາວ່າຂ້ອຍດີແນວໃດ? ຂ້ອຍບໍ່ເອົານຳເຂົາ ຍັງວ່າ ຂ້ອຍບໍ່ເປັນໂຈນນຳເຂົາ ຂ້ອຍບໍ່ປຸ້ນນຳເຂົາ ເອັນເຊວິສ ຂ້ອຍບໍ່ຂ້າຄົນນຳເຂົາ. ຂ້ອຍມັກປົກປ້ອງປະຊາຊົນ ມັກປະຊາທິປະໄຕ ມັກເສລີພາບ. ພາກລັດມັນເປັນຜະເດັດການ ມັນຊິວ່າຂ້ອຍດີຈັ່ງໃດ? ມັນເປັນສັດຕູນຳເບີໜຶ່ງຂອງມັນແລ້ວດຽວນີ້ນະ. ເຫັນບໍ່ລະ? ເຈົ້າກໍຕ້ອງຮູ້ຈັກຕິ. ຄັນເຈົ້າມັກຂ້ອຍກໍແປວ່າເຈົ້າເປັນສັດຕູນຳເບີໜຶ່ງມັນ ເທົ່ານັ້ນ. ມັນຄົນລະເບື້ອງໂລດນະ. ໃຫ້ເຈົ້າເຂົ້າໃຈຈັ່ງຊັ້ນເດ້. ແລະເຈົ້າຕ້ອງຮຽນຮູ້ ເຈົ້າເປັນເດັກນ້ອຍ ເຈົ້າຕ້ອງພັດທະນາໂຕເອງ. ເຈົ້າຕ້ອງຮູ້ຈັກວ່າພາກລັດມັນເຮັດຫຍັງບໍ່ດີ ແລ້ວລຸງເຮັດຫຍັງບໍ່ດີໃຫ້ພວກເຈົ້າ? ລຸງໄປປຸ້ນໄປເອົາຂອງພວກເຈົ້າມາບໍ່? ລຸງໄປຕົບໄປຕີພວກເຈົ້າບໍ່? ນັ້ນ ເຫັນບໍ່ລະ? ພາກລັດນີ້ມັນເອົາຫຍັງພວກເຈົ້າບໍ່? ພວກເຈົ້າເຫັນເດ້ ມັນປົກຄອງປະເທດ ມັນເຮັດແນວໃດ ພວກເຈົ້າກໍເບິ່ງຕົວະ. ມັນປ່ອຍຄົນລາວນີ້ຕ້ອງຕິດໂລກເອດ ມັນປ່ອຍຄົນລາວນີ້ບໍ່ມີໂຮງໝໍ ບໍ່ມີບ່ອນປົວພະຍາດ ມັນປ່ອຍໂຮງຮຽນນີ້ລ້າຫຼັງລົງ ມັນປ່ອຍເສດຖະກິດລົ້ມເຫຼວລົງ ມັນປ່ອຍຖະໜົນຫົນທາງເປື້ອນເປິລົງ ມັນລັກເງິນໄປຊື້ໃຫ້ລູກໃຫ້ເຕົ້າມັນກິນ. ພວກເຈົ້າກໍເຫັນຄວາມຊົ່ວຂອງພາກລັດເບິດແລ້ວ. ຖາມວ່າລຸງນີ້ໄປປຸ້ນພວກເຈົ້າບໍ່? ບໍ່. ຖ້າລຸງມີອຳນາດ ພວກເຈົ້ານີ້ສະບາຍ ເຫັນບໍ່ລະ? ແຕ່ລຸງຊິຢາກໄດ້ບໍ່ອຳນາດນັ້ນ? ອາດຈະບໍ່ຢາກໄດ້ເດ້. ແຕ່ວ່າຈຳເປັນຊິເບິ່ງໃຫ້ຢູ່ ໃນໄລຍະ 3-4 ເດືອນ 6 ເດືອນ ປີໜຶ່ງ ຊ່ອຍລູກຊ່ອຍຫຼານຂຶ້ນມາອຳນາດແລ້ວລຸງກໍເຊົາເດ້. ໃນເບື້ອງຕົ້ນຊື່ໆໃດ໋ ຊິຊ່ອຍນະ. ເພາະລຸງນີ້ເຖິງເວລາພັກຜ່ອນແລ້ວເດ້. ດັ່ງນັ້ນ ພີ່ນ້ອງໃນເອເຊຍນີ້ ເປັນຄວາມຫວັງຂອງເຮົາທີ່ສຸດ. ເປັນຄວາມຫວັງຂອງຄົນລາວທີ່ສຸດ ທັງເບິດທົ່ວໂລກ ແລະ ທັງປະເທດ. ໃນຕອນນີ້ ຍີ່ປຸ່ນຕື່ນແລ້ວ ຕື່ນແລ້ວ. ກະວ່າ ອ້າຍກະວ່າຈັ່ງຊັ້ນແຫຼະ ນ້ອງຈັນທະວີ ຄັນລາວລອດໄປຮອດ 4 ປີແມ່ນ ເຮົານີ້ຢ້ານມັນບໍ່ລອດຮອດ 4 ປີເດ້. ເບິ່ງເຊນາເຕີເຂົາສອບສວນປານນີ້ນະ ຢ້ານບໍ່ລອດເດ້. ຂ້ອຍເບິ່ງເຂົາສອບສວນມາໂກ ໂຣບິໂອນີ້ ໂອ້ ຕົນໜ້າຫຼ້າຕາຕາຍເບິດເດ້. ເຂົາສັດປີດ ແຮກເຊັດຄືກັນ ຂ້ອຍນັ່ງເບິ່ງນະ ນັ່ງເບິ່ງຈົນຈົບເດ້. ທາງລົງຈົນບໍ່ມີເດ້. ເຂົາສອບສວນມາໂກ ໂຣ